ໂຄສະນາອີ່ຫຍັງ? ໂຄສະນາຢາ. ຢາຫຍັງລະ? ໂອ້ ຢາຫຍັງກໍບໍ່ຮູ້ແຫຼະ. ໂອ້ ຖາມລາວກໍບໍ່ຕອບ. ບໍ່ແມ່ນຢາຫວາ? ຢາຜິດກົດໝາຍກໍບໍ່ເຮັດນຳໃດ໋. ຕຳຫຼວດມາຈັບຕິດຄຸກ ໄດ້ກິນເຂົ້າຟຣີໃນຄຸກເດ້. ຖາມເບິ່ງແມ. ມຶງລົມລາວແມ. ສະບາຍດີອ້າຍ, ຢາທີ່ອ້າຍຈະໃຫ້ພວກນ້ອງໂຄສະນາແມ່ນຢາຫຍັງນໍ? ຖ້າລາວຕອບ ຖ້າລາວຕອບ. ນີ້ໆ ລາວຕອບມາແລ້ວຫັ້ນ. ມັນເປັນປະເພດຢານະນ້ອງ, ດຽວນ້ອງມາຫາອ້າຍ ດຽວອ້າຍຊິແນະນຳໃຫ້ ດຽວນ້ອງກໍຮູ້ດອກ. ນັ້ນນະ ຢາຜິດກົດໝາຍນີ້ ເຮົາກໍບໍ່ກ້າເຮັດເລີຍ. ໂອ້ ຖາມລາວເບິ່ງດູ ຖາມລາຍລະອຽດລາວເບິ່ງດູ. ໂອເຄ ອ້າຍຝາກຢາມາໃຫ້ພວກນ້ອງທົດລອງກິນກ່ອນໄດ້ບໍ່? ຖ້າຢາອ້າຍຄຸນນະພາບດີແທ້ ເຫັນຜົນດີແທ້ ແລ້ວພວກນ້ອງຈະເຮັດໂຄສະນາໃຫ້. ນີ້ໆໆ ລາວຕອບມາແລ້ວ ລາວຕອບມາແລ້ວ. ໂອ້ ກິນບໍ່ໄດ້ເດ້ນ້ອງ, ຢາອ້າຍນະກິນບໍ່ໄດ້ໃດ໋. ອ້າວ ເປັນຫຍັງຄືກິນບໍ່ໄດ້? ນັ້ນແຫຼະ ສົງໄສແມ່ນຢາຜິດກົດໝາຍແລ້ວຕິນີ້ເນາະ. ອ້າຍຝາກມາໃຫ້ນ້ອງໂລດ, ເພື່ອພວກນ້ອງທົດລອງກິນເບິ່ງ. ພວກນ້ອງຢາກຮູ້ວ່າຢາຂອງອ້າຍມັນດີແທ້ບໍ່? ຖ້າຢາຂອງອ້າຍມັນດີແທ້ ມັນເຫັນຜົນແທ້ ແລ້ວພວກນ້ອງຈັ່ງເຮັດໂຄສະນາໃຫ້. ຖ້າອ້າຍບໍ່ຝາກມາໃຫ້ພວກນ້ອງທົດລອງນີ້ ພວກນ້ອງບໍ່ຮູ້ຊິເຮັດຈັ່ງໃດໃຫ້ໃດ໋. ບໍ່ໂຄສະນາໃຫ້ໃດ໋, ໃຫ້ອ້າຍຝາກມາໂລດ. ນີ້ໆໆ ຕອບມາແລ້ວ. ຢາທີ່ອ້າຍຈະໃຫ້ນ້ອງເຮັດນີ້ເປັນຢາສາມໜູເດີ, ຄົນກິນບໍ່ໄດ້. ຢາສາມໜູເດີ ຄົນກິນບໍ່ໄດ້. ຮະ ຢາສາມໜູ. ໂອ້ຍ ມຶງກໍໄດ້. ໂອ້ ກູນຶກວ່າຢາດີ ນີ້ມັນດີຕໍ່ສຸຂະພາບ. ຢາສາມໜູກິນກໍຕົວະ. ໂຄສະນາແມ່ນຢາຫຍັງເນາະ? ສະບາຍດີອ້າຍ, ຢາທີ່ອ້າຍຈະໃຫ້ພວກນ້ອງໂຄສະນາແມ່ນຢາຫຍັງເນາະ? ອ້າຍຝາກມາໃຫ້ພວກນ້ອງທົດລອງກິນກ່ອນໄດ້ບໍ່? ຖ້າຢາອ້າຍມັນດີແທ້ ເຫັນຄຸນນະພາບແທ້ ມີຜົນປະໂຫຍດ.